ຂໍ້ທີ 3 ສຳນວນ x ກຳລັງ 2 ບວກ 4x ບວກ 4 ສ່ວນໃຫ້ກັບ 5x ບວກ 15 ຫານໃຫ້ກັບ 2x ກຳລັງ 2 ລົບ 8 ສ່ວນກັບ x ບວກ 3 ເທົ່າກັບຂໍ້ໃດ? ຄຳຕອບມີ ກ ຂ ຄ ງ ເນາະ. ມາເບິ່ງວິທີແກ້ກັນເລີຍ. ທຳອິດໃຫ້ເຮົາຈັບເອົາສຳນວນນີ້ມາຂຽນຄືນກ່ອນ ຄື x ກຳລັງ 2 ບວກ 4x ບວກ 4 ສ່ວນກັບ 5x ບວກ 15 ຫານໃຫ້ກັບ 2x ກຳລັງ 2 ລົບ 8 ສ່ວນກັບ x ບວກ 3. ວິທີການແກ້ຄືໃຫ້ເຮົາພະຍາຍາມແຍກສ່ວນຄູນອອກເພື່ອໃຫ້ຂັດຈ້ອນກັນໄດ້ເນາະ. ຄັນຊັ້ນມາເບິ່ງນີ້ກ່ອນ. ສຳລັບດ້ານເທິງໂຕນີ້ x ກຳລັງ 2 ບວກ 4x ບວກ 4 ແຍກເປັນ x ຄູນ x ເປັນ x ກຳລັງ 2 ສ່ວນນີ້ເປັນ 4 4 ນີ້ໄດ້ຈາກ 2 ຄູນ 2. ສັງເກດວ່າ 2 ຄູນ 2 ເປັນ 4 ແລະ 2 ບວກ 2 ກໍອອກ 4 ໂຕນີ້. ຄັນຊັ້ນ ທັງສາມເຄື່ອງໝາຍເປັນເຄື່ອງໝາຍບວກ ຢູ່ນີ້ກໍຕ້ອງເປັນເຄື່ອງໝາຍບວກທັງສອງເນາະ. ຄັນຊັ້ນຢູ່ນີ້ດ້ານລຸ່ມ 5x ບວກກັບ 15 ກໍແຍກອອກຄືກັນ ໄດ້ເປັນ 5 ຄູນກັບ x ບວກ 3 ສ່ວນໂຕນີ້ຫານກັນ ຫານໂຕນີ້ອາດຈະປ່ຽນເປັນຄູນເລີຍເນາະ. ແລ້ວເວລາປ່ຽນເປັນຄູນໃຫ້ເອົາໂຕສ່ວນນີ້ປີ້ນກັບ ຄືຈາກຈຳນວນພູດແມ່ນ x ບວກ 3 ຈາກພູດເນາະ ກາຍເປັນຈຳນວນພູດເປັນ x ບວກ 3 ແລະ 2 ຄູນ x ກຳລັງ 2 ລົບ 8 ກໍແຍກອອກມາເປັນ 2 ຄູນກັບ x ກຳລັງ 2 ລົບ 4 ເພາະວ່າ 2 ຄູນ x ກຳລັງ 2 ກໍເປັນ 2x ກຳລັງ 2 ແລ້ວກໍ 2 4 ເປັນ 8 ຄືເກົ່າ. ບາດນີ້ໂຕດ້ານນີ້ x ບວກ 2 ຄູນ x ບວກ 2 ນີ້ກໍຂຽນໄວ້ຄືເກົ່າເນາະ ຄູນກັບ x ບວກ 2 ສ່ວນກັບ 5 ຄູນ x ບວກ 3 ສ່ວນດ້ານນີ້ຂຽນຄືເກົ່າ ພຽງແຕ່ດ້ານລຸ່ມນີ້ ໂຕຢູ່ໃນວົງເລັບນີ້ ເຮົາຕ້ອງແຍກອອກຄືນ. ຢູ່ນີ້ກາຍເປັນ x ກຳລັງ 2 ລົບ 4 ແຕ່ວ່າ 4 ສາມາດແຍກເປັນ x ກຳລັງ 2 ລົບ 2 ກຳລັງ 2 ໄດ້ເນາະ. ເວລາເປັນໂຕນີ້ແລ້ວຫັ້ນນະ ເຮົາຈະສາມາດໃຊ້ສະເໝີຜົນ a ກຳລັງ 2 ລົບ b ກຳລັງ 2. ຖ້າຜູ້ໃດບໍ່ຈື່ໂຕນີ້ ກັບໄປເບິ່ງຄືນວ່າສູດຂອງມັນແມ່ນຫຍັງ. ເຊິ່ງສູດຂອງມັນແມ່ນ a ລົບ b ຄູນ a ບວກ b ແມ່ນບໍ່? ຄັນຊັ້ນຢູ່ນີ້ ສະແດງວ່າ a ເປັນ x b ເປັນ 2 ຄັນຊັ້ນເຮົາກໍແຍກໄດ້ x ລົບ 2 ຄູນກັບ x ບວກ 2. ສຳລັບການຄູນແລ້ວ ປົກກະຕິແມ່ນເຮົາຈະຄູນຈຳນວນພູດໃຫ້ກັບຈຳນວນພູດ ແລະກະພູດຄູນໃຫ້ກັບພູດ. ແຕ່ຢູ່ໃນນີ້ເພື່ອເປັນການແກ້ລັດ ເຮົາບໍ່ຈຳເປັນຕ້ອງຂຽນອີກຂັ້ນຕອນ. ເຮົາສັງເກດວ່າຈຳນວນພົດແຕ່ລະພົດດ້ານເທິງນີ້ກັບດ້ານລຸ່ມໂຕໃດແດ່ຄືກັນ. ສັງເກດວ່າຢູ່ເທິງມີ x ບວກ 2 ຢູ່ລຸ່ມມີບໍ່ x ບວກ 2? ມີ ຄັດອອກ. ຢູ່ນີ້ x ບວກ 3 ທາງລຸ່ມເປັນ x ບວກ 3 ຄັດອອກ. ສະນັ້ນ ຈຳນວນໂຕທີ່ເຫຼືອຄືດ້ານເທິງຍັງເຫຼືອແຕ່ x ບວກ 2 ສ່ວນດ້ານລຸ່ມຍັງເຫຼືອ 5 ຄູນກັບ 2 ຄູນ x ລົບ 2 ແຕ່ວ່າ 2 ໂຕນີ້ກັບ 5 ໂຕນີ້ຄູນກັນເປັນ 10 ຄູນ x ລົບ 2. ຄັນຊັ້ນຄຳຕອບຂອງເຮົາຖືກຢູ່ຂໍ້ທີ ກ ໄກ່ ພໍດີເລີຍເນາະ.